ຫວານຕັດຂາ. ສະບາຍດີ ໄດ້ນ້ຳເຜິ້ງຈາກທຳມະຊາດ. ນອກຈາກຈະເປັນນ້ຳເຜິ້ງແທ້ໆແລ້ວ ຍັງເປັນນ້ຳເຜິ້ງທີ່ເຜິ້ງຢູ່ຕາມທຳມະຊາດ ບໍ່ແມ່ນເຜິ້ງລ້ຽງໃນສວນດອກໄມ້ຊະນິດໃດຊະນິດໜຶ່ງ. ອັນນີ້ເປັນເຜິ້ງຕາມທຳມະຊາດທີ່ວ່າເພິ່ນຈະໄປດູດເອົານ້ຳຫວານຂອງດອກໄມ້ຈາກທຳມະຊາດຫຼາຍໆຊະນິດມາລວມກັນເນາະ. ຫອມຫວານຖືກໃຈ ປະໂຫຍດກໍມີໃດ໋. ແຕ່ກ່ອນຈະເວົ້າປະໂຫຍດດີໆຂອງນ້ຳເຜິ້ງສູ່ຟັງເນາະ, ນ້ຳເຜິ້ງອັນນີ້ນີ້ ທີ່ເພິ່ນໄດ້ມານີ້ ໝາຍຄວາມວ່າເປັນນ້ຳເຜິ້ງກ່ອນຝົນຕົກໃສ່ ກ່ອນທີ່ຝົນຈະລົງລະດູຫວ່າງໃດນີ້ຕົກໃສ່. ສະນັ້ນຄວາມເຂັ້ມຂຸ້ນ ຄວາມເປັນທຳມະຊາດ ມັນຈະຫຼາຍ ເພາະວ່າຍັງບໍ່ມີນ້ຳແນວອື່ນໄປເຈືອປົນ. ເປັນແຫຼ່ງພະລັງງານຈາກທຳມະຊາດທີ່ອຸດົມໄປດ້ວຍສານຕ້ານອະນຸມູນອິດສະຫຼະ ຊ່ວຍບັນເທົາການອັກເສບ ແລະ ແບັກທີເຣຍໃນຮ່າງກາຍ ແລະ ຍັງຊ່ວຍບັນເທົາອາການໄອ, ອາການເຈັບຄໍ, ຊ່ວຍລົດກົດໃນກະເພາະອາຫານ, ຊ່ວຍບຳລຸງຜິວພັນໃຫ້ຮູ້ສຶກຊຸ່ມຊື່ນ. ເລື່ອງລະບົບຂັບຖ່າຍກໍຍັງຊ່ວຍໄດ້ດີອີກໃດ໋. ເຮົາມາຊົງກິນກັບນ້ຳອຸ່ນໆ ໃສ່ໝາກນາວເຂົ້າໄປເນາະ, ອຸ້ຍ ຊ່ວຍໃນລະບົບຂັບຖ່າຍໄດ້ດີ. ອັນທີ່ສຳຄັນ ເຮັດໃຫ້ນອນຫຼັບສະບາຍ, ຊ່ວຍໃນການນອນຫຼັບ. ຂ້ອຍມາຊົງໃສ່ກັບມັດຊະຂຸ້ນໆແບບນີ້ກະກິນງ່າຍຢູ່ໃດ໋.